ເຈົ້າ ແລ້ວກະທາງຝ່າຍຂ້ານີ້ກະມີຄຳຄົມເປັນທຳມະດາ. ເຫັນບໍ່? ແນະນຳຕົວອີກເທື່ອໜຶ່ງ ຂ້າພະເຈົ້າຊື່ ພະສີສຸກ ສຸວັນນະຜ່ອງໃສ ເປັນນັກສຶກສານິເທດສາດປີ 2. ກະກ່ອນຈະເຂົ້າສູ່ເລື່ອງຈະໂຕ້ ເພິ່ນວ່າ ເໜືອຟ້າຍັງມີຟ້າ ເໜືອເທວະດາຍັງມີພະອິນ ເໜືອວັນສິນຍັງມີວັນພະ ເໜືອສະຫຼະອະຍັງມີສະຫຼະອີ ເໜືອຈາກຊົ່ວໂມງນີ້ ຖ້າເບິ່ງຊົ່ວໂມງໜ້າ ໃຜຊິຊະນະ? ໂອເຄ ກ່ອນຈະເຂົ້າສູ່ຫົວຂໍ້ທີ່ການໂຕ້ເນາະ ຂ້າພະເຈົ້າຂໍແປຫົວຂໍ້ ຫຼື ຍັດຕິທີ່ວ່າເຮັດວຽກກັບເອກະຊົນດີກວ່າເຮັດວຽກກັບລັດ. ເຊິ່ງໃນນີ້ອີງຕາມຂໍ້ມູນວັດຈະນານຸກົມຂອງ ປອ ທອງຄຳ ອ່ອນມະນີສອນ ສະບັບທີ 2 ລົງວັນທີ 1 ມິຖຸນາ ປີ 2008. ຄຳວ່າເຮັດເປັນປະເພດຄຳກຳໝັ້ນ ມີຄວາມໝາຍວ່າອອກແຮງງານສ້າງ ປະຕິບັດຕົວຈິງ. ຄຳວ່າວຽກເປັນປະເພດຄຳນາມ ມີຄວາມໝາຍວ່າການງານ ກິດທຸລະ ຫຼື ສິ່ງທີ່ເຮັດ. ຄຳວ່າກັບແມ່ນຄຳທີ່ໃຊ້ເປັນຕໍ່ເນື່ອງຄຳດຽວກັນໃນເລື່ອງດຽວກັນ. ຄຳວ່າເອກະຊົນ ໝາຍເຖິງບຸກຄົນ ສ່ວນບຸກຄົນທີ່ບໍ່ຂຶ້ນກັບລັດ. ຄຳວ່າດີມີຄວາມໝາຍລັກສະນະຂອງຄຸນສົມບັດອັນຖືກຕ້ອງ ກົງກັນຂ້າມກັບຄວາມຊົ່ວ. ຄຳວ່າກວ່າມີຄວາມໝາຍວ່າເກີນ ເປັນຄຳໃຊ້ໃນການປະມານ ແລະ ຄຳວ່າລັດໝາຍຄວາມວ່າດິນແດນ ປະຊາກອນ ອຳນາດອະທິປະໄຕ ເຂດແຄວ້ນ. ດັ່ງນັ້ນ ເມື່ອສະຫຼຸບລວມກໍຈະໄດ້ຄວາມໝາຍວ່າ ເຮັດວຽກກັບເອກະຊົນແມ່ນການເຮັດວຽກກັບບໍລິສັດ, ອົງກອນ, ໜ່ວຍງານໃດໜຶ່ງ ທີ່ບໍ່ຂຶ້ນກັບລັດ, ເປັນສ່ວນບຸກຄົນ, ນິຕິບຸກຄົນ ໃນການບໍລິຫານວຽກງານ, ກຳນົດວາງແຜນ, ນຳໃຊ້ນະໂຍບາຍຕ່າງໆພາຍໃນບໍລິສັດຂອງຕົນ ທີ່ຢູ່ພາຍໃຕ້ກົດໝາຍຂອງບ້ານເມືອງ. ແລະ ສ່ວນການເຮັດວຽກກັບລັດແມ່ນການເຮັດວຽກທີ່ຄວບຄຸມບໍລິຫານຈັດງານໂດຍລັດຕາມລຳດັບ ມີລະບົບການເຮັດວຽກທີ່ເປັນໄປຕາມຂໍ້ກຳນົດນະໂຍບາຍຂອງກົດໝາຍເປັນທາງການ, ເຊິ່ງເຮັດໃຫ້ມີຂໍ້ກຳນົດຫຼາຍຢ່າງທີ່ເກີດຂຶ້ນ. ສ່ວນໃນນີ້ພວກເຮົາມອງເຫັນວ່າໃນປັດຈຸບັນປະເທດລາວມີການພັດທະນາ ເຂົ້າສູ່ການພັດທະນາແບບເຕັມຮູບແບບ. ເຊິ່ງເນື່ອງຈາກຍຸກນີ້ເປັນຍຸກແຫ່ງໂລກາພິວັດ, ເຮົາຈຶ່ງເຫັນວ່າທຸກຢ່າງຈະຕ້ອງຄວນມີການຫັນປ່ຽນໄປໃນທິດທາງທີ່ດີຂຶ້ນ.